ມາ ຕອນນີ້ເນາະ ເກັບລາຍລະອຽດໃຫ້ດີໆລະ. ຕອນນີ້ນີ້ ໃຫ້ມັນຟິດໆ ມີຊ່ອງວ່າງພໍດີເນາະ. ນີ້ ຕອນນີ້ກໍໂອເຄ ມາ ແລ້ວບັດນັ້ນເຮົາຈະມາຕໍ່ ເຮັດໂຕເຂັມເນາະ ກໍຈະເຮັດແບບນີ້ເນາະ ໃສ່ໃຫ້ມັນແບບນີ້ເນາະ ໃຫ້ມັນເຂົ້າສຸດລູກເລື່ອນເນາະ. ດຽວຈະເຊື່ອມເນາະ ເຊື່ອມໃຫ້ມັນເຂົ້າຢູ່ບ່ອນນີ້ເນາະ. ນີ້ເນາະ ເຂັມແທງ ດຽວຕັດເຈ້ຍເນາະ ເປັນທີ່ຮຽບຮ້ອຍເນາະ ເຂັມແທງ ປະມານນີ້ເນາະ. ດຽວເຮົາຈະເຮັດໂຕອັດນີ້ເນາະ ໃສ່ເນາະ ໂຕອັດນີ້ ໂຕດຶງ ແລ້ວຍັງມີແຕ່ໄກ່ເນາະ ຍັງມີຊຸດໄກ່. ຂອບໃຈຫຼາຍໆທີ່ເຂົ້າມາຮັບຊົມເນາະ.